ທັກທາຍສະບາຍດີ ຍາມຄ່ອຍຄ່ຳລົງແລງເນາະ ທາງພໍ່ບ້ານພາເລາະລະໄດ້ມາເລາະຕາມເສັ້ນທາງ ວ່າການກະກຽມເນາະ ປີໃໝ່ປີນີ້ລະ ມັນມີຫຍັງແດ່ ຄຶກຄື້ນສ່ຳໃດ ລະຢູ່ກະໂຕເທດສະບານຕົວເມືອງນີ້ລະເນາະ ຢູ່ດຽວນີ້ ປັດຈຸບັນດຽວນີ້ກະຢູ່ລາວໆ ມ່ອງ 6 ໂມງແລງ 6 ໂມງແລງ ລະກະເພິ່ນກະໄດ້ ໂອ້ ປະດັບປະດາເນາະ ຟືນໄຟແສງສີ ບັນດາເຮືອນແຄມທອກແຄມທາງເນາະ ກະເພິ່ນກະເລີ່ມ ມື້ນີ້ກະເປັນວັນທີ 13 ເນາະ ເລີ່ມວັນທີ 13 ກະກຳລັງກະກຽມເນາະ ບາງເທື່ອອາດຈະມື້ແລງບໍ່ ຫຼືມື້ອື່ນຊິຄຶກຄື້ນຢູ່. ອັນນີ້ລະຈຸດໜຶ່ງເດີ ຈຸດຢູ່ທາງເພິ່ນເຮັດບ່ອນເທດສະບານຕົວເມືອງນັ້ນລະເນາະ ຢູ່ບ້ານເຫຼົ່າ ຢູ່ບ້ານເຫຼົ່າໂພໄຊ ບ້ານເຫຼົ່າໂພໄຊ ໄປຫາໄຟແດງຫັ້ນລະເນາະ. ເລາະເບິ່ງຕາມທາງວ່າມັນມີຫຍັງແດ່ເນາະ ຊິເລາະຂຶ້ນ ກັບຂຶ້ນໄປທາງພຸ້ນລະ ແຖວໆ ຫຼັກ 2 ພຸ້ນລະ. ນີ້ນະມັນເປັນຕຶກອາຄານເດີ ຕຶກອາຄານຢູ່ແຂວງຄຳມ່ວນ ຄວາມສູງຂອງມັນລະຫົກຊັ້ນເດີ ຫົກຊັ້ນ ຢູ່ແຂວງຄຳມ່ວນ ຕັ້ງຢູ່ແຂວງຄຳມ່ວນ ໃກ້ໆ ກັບບ້ານເຫຼົ່າໂພໄຊນີ້ແຫຼະເດີ. ນີ້ລະ ຖືວ່າເພິ່ນຂາຍຂັນໝາກເບັງ ຂາຍດອກໄມ້ດອກຊໍ່ເນາະ ເພິ່ນທຽນ ເພິ່ນກະຕ້ອນຮັບ. ນີ້ລະມີນ້ຳຈັນນ້ຳຫອມພ້ອມ ຜູ້ໃດບໍ່ຢາກເຮັດກະມາຊື້ເອົານຳເພິ່ນເລີຍເນາະ ໄປຫົດໄປສົງຜູ້ຫຼັກຜູ້ໃຫຍ່ ຜູ້ສູງອາຍຸ ມີໂຕນ້ອຍໂຕໃຫຍ່ເດີ ແບບວ່າເຮັດເປັນພາຂວັນກະໄດ້ເດີ ໂຕໃຫຍ່ໆ ນີ້ເດີ ຢູ່ທີ່ຈຸດໄປສະນີເດີ ຕໍ່ໜ້າໄປສະນີ ແລ້ວກະຂ້າງພຸ້ນກະແມ່ນເປັນຄ້າຍຂອງ ປກສ ເນາະ. ລະຊິ ພໍ່ບ້ານພາເລາະ ລະຊິມຸ່ງໜ້າຂຶ້ນໄປໂນນຫຼັກ 2 ເນາະ ໂນນຫຼັກ 2 ເອົາ ຕາມພໍ່ບ້ານພາເລາະໄປເບິ່ງເລີຍເນາະ ວ່າມັນຊິມີຫຍັງຄຶກຄື້ນແດ່ເນາະ. ນີ້ລະແມ່ຄ້າແມ່ຂາຍເພິ່ນກຳລັງ ມື້ນີ້ລະເປັນມື້ແລກເນາະ ເປັນມື້ວັນທີ 13 ຂອງເດືອນ 4 ເພິ່ນຊິເລີ່ມມື້ນີ້ ເລີ່ມມື້ນີ້ ແຕ່ວ່າບໍ່ທັນໄດ້ເຂົ້າເນື້ອເຂົ້າໜັງປານໃດເນາະ ຈະແມ່ນມື້ອື່ນເນາະ ອີກມື້ອື່ນມື້ຮື. ດຽວນີ້ເພິ່ນກຳລັງຕິດຕັ້ງຫ້າງຫາກະກຽມໂຕະຕັ້ງ ຫຼືວ່າຕູ້ເຟງ ຫົດນ້ຳດຳຫົວຕາມເສັ້ນທາງນີ້ແຫຼະເນາະ. ທຸກໆ ປີເດີ ແຕ່ນ້ຳພຸ ເພິ່ນຕັ້ງເອົາແຕ່ນ້ຳພຸ ແລ້ວກະຂຶ້ນໄປພຸ້ນລະ ຮອດໂນນຫຼັກ 2 ຕາມສາຍທາງນີ້ລະ ຖືວ່າ 20 ປີແຕ່ເກົ່າເນາະ ລະແມ່ນເສັ້ນທາງເສັ້ນນີ້ລະເປັນອຳມະພາດແລ້ວ. ຜູ້ໃດຢາກມາຫຼິ້ນມາຊົມ ຮ້ອນເນາະ ຮ້ອນແດດຮ້ອນຫຍັງ ຂີ່ລົດກະບະມາເດີ. ເພິ່ນຫົດເພິ່ນສົງສຸດສາຍທາງເລີຍ ໄດ້ຄ່ອຍໆ ໄປລະລົດກະເນາະ ໄປໄວກະບໍ່ໄດ້ ລົດມັນຕິດ. ກຳລັງກະກຽມ ກະກຽມ ກະກຽມ ກະກຽມເດີ. ກຳລັງ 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 ສອງຂ້າງທາງ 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 ນີ້ລະ ເພາະວ່າກາງເວັນເນາະ ມັນຮ້ອນແດດເນາະ ຮ້ອນແດດກາງເວັນ ກຳລັງຊິເປັນຂະບວນພົດພື້ນເດີ ທ່ານຜູ້ຊົມເດີ. ມື້ອື່ນ ມື້ອື່ນ ຫຼືວ່າຜູ້ໃດຢູ່ໃກ້ຢູ່ຄຽງ ມາຫຼິ້ນມາທ່ຽວມື້ແລງນີ້ກະໄດ້ ເພິ່ນເລີ່ມແລ້ວ ເລີ່ມຫົດນ້ຳດຳຫົວຕາມເສັ້ນທາງຜູ້ຄົນສັນຈອນໄປເສັ້ນທາງເສັ້ນນີ້ລະ ທຸກປີເນາະ. ຄັນໃຜຫຼີກລ່ຽງ ໂອ້ ຢາກໄປວຽກໄປງານລະຟ້າວ ຕົວຢ່າງແນວນັ້ນເດີ. ໂອ້ ຢາກໄປບ້ານນອກບ້ານນາບໍ ໄປຫົດສົງພໍ່ແມ່ ຟ້າວລະໃຫ້ຫຼີກລ່ຽງ ຫຼີກລ່ຽງເສັ້ນທາງເດີ. ທາງເສັ້ນນີ້ລະ ແຕ່ຫຼັກ 2 ຫານ້ຳພຸນີ້ລະ ບໍ່ມາກໍໄດ້ເດີ. ແປວ່າມັນໄດ້ຕູດໄປຕູດໄປເທື່ອເລັກເທື່ອນ້ອຍລະ ມັນມີແຕ່ຜູ້ຄົນ ລົດຫຼາຍລົດຕິດ. ເພິ່ນໄດ້ຫົດນ້ຳດຳຫົວ ນີ້ລະ ມາ.